ສະບາຍດີ, ມື້ນີ້ເຮົາຈະມາສອນເຮັດ Channel ໃນ YouTube. ເຮົາກໍມາເລືອກທີ່ໄປທີ່ມຸມຂວາ. ຫຼັງຈາກນັ້ນ ເຮົາກໍເລືອກທີ່ເຄື່ອງ ຫຼື YouTube Setting. ແລ້ວຕໍ່ມາເຮົາກໍຈະມາເລືອກກົດ See all my channel or create a new channel. ຖ້າຈັກໜ້ອຍຕາມສັນຍາ, ຫຼັງຈາກນັ້ນກໍຕັ້ງຊື່. ຊື່ທີ່ເຮົາຕັ້ງກໍຄື ວຽງທຽນ Investor. ຂັ້ນຕອນນີ້ກໍຄືຂັ້ນຕອນທີ່ສຳເລັດແລ້ວ. ຂໍຂອບໃຈທີ່ຮັບຊົມເດີ້.